ຄືງຽບແທ້ມື້ນີ້ບໍ່? ຄືແປກແທ້? ຄືບໍ່ຄືວານນີ້ປານໃດເນາະ? ບໍ່ຄືວານ. ວານນີ້ມັນມີຊອຍຈຸ. ເຄີຍຄົບກັນບໍ່? ໂດຍ. ມີໃຜແດ່ມາມື້ນີ້? ຕູ້ສິດກັບບ່າວວຽງ. ອໍ ເພິ່ນມາແຕ່ເຊົ້າພຸ້ນບໍ່? ໂດຍ. ທາງບ່າວບອດວ່າຍັງບໍ່ໄດ້ເຂົ້າມາມື້ນີ້ເນາະ? ຍັງບໍ່ໄດ້ເຂົ້າ. ງຽບພີ່ນ້ອງເອີຍເນາະ. ໂດຍ. ງຽບໆແລ້ວບາດນີ້ພີ່ນ້ອງເອີຍ. ຫ້ອງນ້ຳແລ້ວແລ້ວເດ້ ຊ່າງເພິ່ນກໍບໍ່ໄດ້ ອ້າວ ພີ່ນ້ອງເອີຍເນາະ ບັນຍາກາດກໍເລີ່ມຄຶ້ມຟ້າຄຶ້ມຝົນມາອີກແລ້ວ ຈັ່ງວ່າຊິຂວບເກົ່າ ເວລາເລີ່ມວານນີ້ບໍ່ຈັກເນາະ. ສະບາຍດີບ່າວຄຳຫຼ້າ. ໃສ່ໄມນີ້. ໂທ້ ໄດ້ບາດນີ້ ຄືປຽກໆ ແຂ່ງຝົນມາບໍ່? ຝົນຄືບໍ່ໄດ້ຕົກ. ອາບນ້ຳ. ອາບນ້ຳບໍ່? ໂດຍ. ເບິ່ງ ໃສ່ຕົວນີ້ກ່ອນ ໄມຈະໃສ່ສົ່ງ ມີຖົງງາມພາຍໄດ້ບໍ່ຄຳຫຼ້າ? ທຳມະດາ. ຄືງຽບແທ້ມື້ນີ້ບໍ່? ຄືແປກແທ້? ຄືບໍ່ຄືວານນີ້ປານໃດເນາະ? ບໍ່ຄືວານ. ວານນີ້ມັນມີຊອຍຈຸ. ເຄີຍຄົບກັນບໍ່? ໂດຍ. ມີໃຜແດ່ມາມື້ນີ້? ຕູ້ສິດກັບບ່າວວຽງ. ອໍ ເພິ່ນມາແຕ່ເຊົ້າພຸ້ນບໍ່? ໂດຍ. ທາງບ່າວບອດວ່າຍັງບໍ່ໄດ້ເຂົ້າມາມື້ນີ້ເນາະ? ຍັງບໍ່ໄດ້ເຂົ້າ. ງຽບພີ່ນ້ອງເອີຍເນາະ. ໂດຍ. ງຽບໆແລ້ວບາດນີ້ພີ່ນ້ອງເອີຍ. ຫ້ອງນ້ຳແລ້ວແລ້ວເດ້ ຊ່າງເພິ່ນກໍບໍ່ໄດ້ມີວຽກດຳເນີນການຕໍ່ພີ່ນ້ອງເອີຍ. ມີຢູ່ວຽກເນາະ ວຽກເຮັດນີ້ມີພີ່ນ້ອງເອີຍເນາະ ເລື່ອງຍໍເສົາເຮືອນເສົາຊານນີ້ແຫຼ້ວ ແຕ່ບໍ່ມີງົບຈ້າງເພິ່ນບາດນີ້. ກໍເມືອປະເນາະ. ໂດຍ. ແຕ່ວ່າລາວຢາກເຮັດໃຫ້ກ່ອນຢູ່ພີ່ນ້ອງເອີຍເນາະ ແຕ່ວ່າເຮົາກໍບໍ່ກ້າພີ່ນ້ອງເອີຍ. ຍັງເຫຼືອເວລາອີກບໍ່ດົນເນາະ ກໍຖືວ່າໃກ້ຊິເຂົ້າພັນສາແລ້ວພີ່ນ້ອງເອີຍ ເລື່ອງຍົກເຮືອນຍົກຊານ ກໍຖ້າວ່າບໍ່ທັນກໍເບິ່ງເນາະ ເພາະວ່າເຮົາຍັງບໍ່ມີງົບພີ່ນ້ອງເອີຍ ເຮົາຍັງບໍ່ທັນໄດ້ມີງົບຕັ້ງຊົງຕັ້ງເສົາ ຫຼືວ່າຄ່າຊ່າງຫັ້ນແຫຼະເນາະ. ເພາະວ່າແຕ່ລະຄົນ ແຕ່ລະຊ່ອງກະໄດ້ເຂົ້າມາກະໄດ້ແຈ້ງໄດ້ຫຍັງແລ້ວພີ່ນ້ອງເອີຍເນາະ ແຕ່ລະຄົນກະຍັງບໍ່ທັນໄດ້ມີຊີ້ນະ. ກະຢາກໃຫ້ມີຢູ່ ແຕ່ວ່າມັນກະບໍ່ມີພີ່ນ້ອງເອີຍເນາະ. ຄືທາງຫຼາຍໆຄົນນັ້ນແຫຼະ ເຂົ້າມາກະຍັງບໍ່ທັນໄດ້ມີພີ່ນ້ອງເອີຍ ເພາະວ່າໃນຊ່ວງໜຶ່ງນີ້ກະຄືທາງຕູ້ສິດເພິ່ນກະແມ່ນສັ່ງເສົາມາແລ້ວເນາະ ຍັງຂາດແຕ່ງົບອັນຍົກບາດນີ້ເນາະ. ໂດຍ. ງົບຍົກ ແລ້ວກະເລື່ອງນີ້ແຫຼະພີ່ນ້ອງເອີຍ ກະຍັງຫຼາຍຢ່າງຢູ່ ຄັນຊິໄດ້ມາແລ້ວກະໄດ້ເນາະ. ໂດຍ. ຄັນຊິໄດ້ມາກະເພື່ອຊິເປັນເຮືອນເນາະ. ໂດຍ. ບໍ່ງ່າຍ ບໍ່ງ່າຍປານໃດເດ້ພີ່ນ້ອງເອີຍ ເພື່ອຊິເປັນເຮືອນ. ມີເສົາແລ້ວກະຍັງຄ່າຊ່າງບາດນີ້ ຄ່າຊ່າງເພິ່ນເທົ່າໃດກໍເພິ່ນເວົ້ານັ້ນເນາະ? 9000. 9000 ບໍ່? ໂອ້ ເກົ້າເສົາ 9000 ພີ່ນ້ອງເອີຍເນາະ. ໂດຍ. ຕັ້ງເສົາເທຄານລະວະ? ໂດຍ. ຕັ້ງເສົາເທຄານ ພີ່ນ້ອງເອີຍ ນີ້ ແຮ່ຊາຍເຮົາກໍຍັງຢູ່ເດ້ນີ້ ໄດ້ຕ້ອມໄວ້ເດີຄຳຫຼ້າເດີ. ໂດຍ. ຕ້ອມໄວ້ອັນ ບໍ່ໃຫ້ມັນໄຫຼໄປແລ້ວ ບັດຝົນຕົກຝົນຫຍັງມັນໄຫຼໄປແລ້ວ ບັດຊັ້ນກໍຕ້ອມໄວ້ພຸ້ນແຫຼະ. ມີລໍ້ບໍ່? ບໍ່ມີລໍ້. ເຮົາຕ້ອງຍູ້ໄປໄວ້ທີ່ເຮົາພຸ້ນແຫຼະບາດນີ້ ແຕ່ວ່າມັນຝົນຕົກຝົນຫຍັງມັນໄຫຼໄປທາງອື່ນໄດ໋. ຕ້ອມໄວ້ບາດນີ້. ຕ້ອມແລ້ວຊິຕອກໄມ້ໄວ້. ຕ້ອມແລ້ວກໍເອົາແນວ ເອົາບລັອກຫັ້ນກໍໄດ້ ລຽງໄວ້ ລຽງຮອບໄວ້ນະ ມັນຈັ່ງບໍ່ເຈື່ອນ ເວລາຝົນຕົກຫັ້ນນະ. ເອົາ ຈັກຊິວ່າແນວໃດພີ່ນ້ອງ ພໍ່ແສງກໍໄດ້ມີແຕ່ລຸ້ນເບິ່ງຫັ້ນແຫຼະເນາະ. ຖ້າວ່າເປັນແນວໃດກໍຕິດຕາມເບິ່ງ ເພາະວ່າຕອນນີ້ກໍເລື່ອງງົບເລື່ອງຫຍັງກໍເຮົາມັນຍັງບໍ່ພໍນະພີ່ນ້ອງ. ຄືພໍ່ແສງເຄີຍແຈ້ງໄວ້ແຫຼະ ມີງົບຢູ່ 7000 ເຮົາກໍຍັງບໍ່ສາມາດທີ່ຈະໃຫ້ເພິ່ນດຳເນີນການເລື່ອງຍົກເສົາໄດ້ເນາະ. ໂດຍ. ຖ້າຄືໃນກໍລະນີວ່າພໍ່ແສນມີແລ້ວນີ້ ປະມານຈັກເນາະ ສົມມຸດວ່າ 9000 ຊະນີ້ເນາະ 9000 ປະມານຈັກໝື່ນນະ ປະມານ 12000 ພຸ້ນແຫຼະເນາະ ປະມານ 12000 ເພາະວ່າເພື່ອເຮົາຊື້ປູນຊື້ຫຍັງເດ້ ຊື້ປູນຊື້ເຫຼັກນັ້ນນີ້ເນາະ. ໂດຍ. ຄ່າວໆເບິ່ງຊິໄດ້ນີ້ພີ່ນ້ອງເອີຍ. ຊື້ປູນຊື້ເຫຼັກກໍຊິອັນຢູ່ພີ່ນ້ອງ ປະມານໝື່ນກວ່າບາດເນາະ. ຄ່າຊ່າງເຮົາກໍຕັດຄ່າຊ່າງອອກໄປ 9,000 ແລ້ວກໍປະມານ 2-3,000 ເຮົາກໍເອົາມາຊື້ເຫຼັກຊື້ປູນມາໄວ້ໃຫ້ທາງຊ່າງເພິ່ນເທເນາະ. ໂດຍ. ພີ່ນ້ອງເອີຍ ກໍຖືວ່າຍໍຂຶ້ນໄດ້ກ່ອນເນາະ. ໂດຍ. ຖ້າວ່າຍັງບໍ່ມີກໍຖືວ່າລໍໄປກ່ອນນັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າເລື່ອງເຮັດເຮືອນເຮັດຊານນີ້ກໍເຮົາກໍອາໄສທາງຜູ້ຫຼັກຜູ້ໃຫຍ່ເນາະ ທີ່ວ່າເພິ່ນຄິດເຫັນວ່າຊັ້ນຊະ. ຖ້າວ່າບໍ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາ ເຮົາກໍດຳເນີນການຕໍ່ໄປບໍ່ໄດ້ພີ່ນ້ອງເອີຍ. ມີແຕ່ວ່າເບິ່ງໄປນຳກັນເນາະ ໂດຍ ວ່າຊິໄປໄດ້ສ່ຳໃດພີ່ນ້ອງເອີຍ. ກໍທາງເຮົາກໍຢາກໃຫ້ເພິ່ນໄດ້ຢູ່ເລື່ອງເຮືອນເລື່ອງຊານກໍໄດ້ ແຕ່ວ່າຢູ່ໄປກ່ອນນັ້ນແຫຼະເນາະ ຄຳຫຼ້າເນາະ. ໂດຍ. ຢູ່ກະຕົບໄປກ່ອນນັ້ນແຫຼະ ຈັ່ງໃດມາເຮົາກໍຢູ່ທີ່ເຮົາເດ້ ໃຫ້ກວ່າເຮົາເຫັນຖຽງຜູ້ໃດກໍຂຶ້ນໄປນອນໂລດໄດ້ເນາະ. ໃຫ້ກວ່າຕະກີ້ຢູ່ໄດ້ພີ່ນ້ອງເອີຍເນາະ ບໍ່ມີທີ່ມີທາງຕົວເອງ ເອີ້ນວ່າເປັນໝ່ອງເຮົາເອງເດ້. ມ່ວນບໍ່ໄດ້ກິນບໍ່ຕົ້ນກ້ວຍເນາະ? ກິນຕົວໜຶ່ງ. ຮະ? ຈະກິນຕອນໃດ? ຝົນຕົກແຮງບໍ່ວານນີ້? ແຮງຢູ່ ກະດຽວປະມານ 10 ນາທີ. ຄືຊິຕິດຢູ່ດອກເນາະ. ໂດຍ. ຄືຊິຕິດຢູ່ດອກພີ່ນ້ອງ ເພາະວ່າເຮົາປູກແລ້ວກະຍາມຝົນ ຍັງຫຳ ບໍ່ໄດ້ຂະໜົມບໍ່ເອີຍນະ ແທ້ຫຳ ເອົາລົດໄຖໄປໃສເນາະ? ລົດໄຖເຂົາເຈົ້າ. ເປັນຫຍັງລະ ກິນຂະໜົມ. ຮູ້ຢູ່ບໍ່ວ່າພໍ່ເຈົ້າໄປໃສວານ? ຮະ? ມື້ນີ້ບໍ່ໄດ້ຫຼິ້ນນຳໝູ່ບໍ່ມື້ນີ້? ຢາກນອນເດ້ຄຳຫຼ້າ ຕາເມື່ອຍ. ຮະ? ຍັງ. ຍັງ. ເປັນໃດຫ້ອງນ້ຳນະ? ລອງເບິ່ງໄດ້ບໍ່? ລອງລະ. ເປັນໃດ? ເປີດລະ. ລົງບໍ່? ທຳມະດາ. ທຳມະດາ. ຮະ? ວ້າຍ ມີແຕ່ຮັກສາຄວາມສະອາດນີ້ແຫຼະບັດນີ້ເດີ. ໂດຍ. ຊື້ແນວຂັດເປັດນັ້ນແຫຼະເດີ ມັນຈັ່ງສະອາດພີ່ນ້ອງ. ແນວຂັດຫ້ອງນ້ຳກັບອັນເປັດນະ ເປັດໂປຣນະ ເອົາໄວ້ເວລາໃສ່ມັນ ເຮົາໃຊ້ງານໄປເລື້ອຍໆ ມັນຊິມີກິ່ນມີຫຍັງໄດ໋ພີ່ນ້ອງເອີຍເນາະ. ຄັນວ່າເຮົາມີຕົວນັ້ນ ນ້ຳຢາຕົວນັ້ນໃສ່ ມັນກະບໍ່ມີກິ່ນ ມັນກະຊິຂ້າເຊື້ອຂ້າຫຍັງນຳຊີ້ນະ. ມັນຕ້ອງດູແລຄວາມສະອາດນຳເດ້ ເຫັນບໍ່ເນາະ. ໂດຍ. ເປີດປະຕູເຂົ້າໄປໂລດ ເບີຍວ່າ ອາຍບໍ່ອອກເລີຍ ອາຍບໍ່ອອກເລີຍ ບໍ່ເອົາໄດ້ປະຊາ. ຢ່າພາເບິ່ງຢູ່. ໄປ ເຮົາໄປລອງເບິ່ງຫ້ອງນ້ຳໄປ ລອງເບິ່ງຫ້ອງນ້ຳເຈົ້າໄປ. ເພິ່ນເຮັດແລ້ວວານນີ້ເລີຍບໍ່ນ້ອງ? ແລ້ວວານນີ້. ເພິ່ນແລ້ວວານນີ້ເລີຍເນາະ. ບໍ່ກະເດືອເນາະ ປະມານຈັກກ້ອນບໍ່? ຫຼາຍກ້ອນບໍ່? 80 ປາຍ. 80 ປາຍບໍ່? ໂດຍ. ໂອ້ ຄັກອີ່ຫຼີນີ້. ໂອ້ນະ ພີ່ນ້ອງເອີຍ ສູງຄັກເຕີບເນາະ. ໂດຍ. ໂອ້ ກວ້າງ ກວ້າງ ຫ້ອງນ້ຳນີ້ 2 ຄູນ 2 ນີ້ຖືວ່າໂອເຄເລີຍພີ່ນ້ອງເອີຍເນາະ. ບໍ່ຮອມ ບໍ່ຮອມ ບໍ່ກວ້າງ. ເຊັດ ເຊັດ ອຸຊ ອຸຊ. ບໍ່ກິນຫັກຊົນ ບໍ່ ບໍ່ກິນ ບໍ່ກິນຫັກຊົນບໍ່? ບ້າ. ເອົ້າ ເພິ່ນຢາກ ເພິ່ນຢາກໃຫ້ຫຼິ້ນເດ້ ຢາກກິນໃບມັນບໍ່? ຢາກກິນໃບເດ້ ເຮັດເດີເອົາເນາະ. ເຮັດເດີເອົາບາດນີ້. ສະຫຼາດອີ່ຫຼີ. ໂອ້ ແຜນເພິ່ນເດ້ຫັ້ນເນາະ. ພີ່ນ້ອງເອີຍ ເຈົ້າ ພີ່ນ້ອງເອີຍ. ເອົາລົງນະແມ່ ຊັ້ນໆ. ງົວ ງົວ ພີ່ນ້ອງເອີຍເນາະ. ຄັກແລ້ວ ຄັກແລ້ວ ພີ່ນ້ອງເອີຍເນາະ. ຖືວ່າທາງທີມງານຫຼາຍໆຄູ່ຫຼາຍຄົນມາກໍຖືວ່າໂອເຄເນາະ. ເອົາ ໂອ້ ງົວລາວງາມເດ້ນີ້ ງົວເຖິກນີ້ເນາະ. ໂດຍ. ເພາະວ່າງົວນ້ອຍພີ່ນ້ອງ ງົວນ້ອຍສ່ວນຫຼາຍເພິ່ນກໍຊິປ່ອຍໄປໃນນີ້ແຫຼະເນາະ ເພິ່ນບໍ່ໄດ້ຜູກ ປ່ອຍມັນຫາກິນຫຍ້າ ມັນຍັງນ້ອຍຢູ່ຊີ້ນະ. ເພິ່ນສ່ວນຫຼາຍເພິ່ນກໍຜູກແຕ່ແມ່ໄວ້. ເອົ້າ ນັ້ນນ້ອງກໍກົ້ນເຖິງປານໃດອັນນັ້ນນະ? ຄືນມື້ເສຍຫຍ້າແຫຼະ. ມັນຕັນ ມັນບັງໜ້າບ້ານທາງເຂົ້າແລ້ວ ເອົາເລີຍກົ້ນອອກເລີຍບາດນີ້. ມັນກີດ ຢ້ານແບບຄືວ່າແບບຕະລຸກ ແບບລົດມາ ແບບຝົນຕົກຂີ້ຕົມ ຢ້ານແບບຈະເຫຼືອກ ຢ້ານມັນຫະຫັ້ນນະ. ຢ້ານຫະລົດພວກອ້າຍນະ. ກໍເລີຍກົ້ນອອກເລີຍບາດນີ້. ກໍເລີຍເອົາອອກ ເອົາອອກເລີຍ. ຊິເອົາໄປປູກໃສບາດນີ້? ວ່າຊິມາປູກທາງຫຼັງບ້ານ. ປູກທາງພີ້ເນາະ ປ່ຽນຍ້າຍໝ່ອງໃໝ່ນະ ວ່າແລ້ວກໍເນາະ. ຍ້າຍ. ເພາະວ່າແຕ່ກີ້ເຮົາກໍແລ້ວເຈົ້າຂອງທີ່ເພິ່ນປູກໃສ່ເອງເດ້ເນາະ ເພິ່ນກໍຄິດວ່າຊິບໍ່ມີຫຍັງອັນນັ້ນພີ່ນ້ອງເນາະ. ບັດນີ້ເພິ່ນປູກ ເຮົາກໍ ມັນກໍໃຫຍ່ເຕີບແລ້ວເນາະ. ໂດຍ ໜໍ່ໄມ້ອັນນີ້ບໍ່? ໜໍ່ໄມ້ນ້ອງບໍ່? ໂດຍ. ພໍດີແລ້ວ ເອົາໄປປູກຕໍ່ອີກ ເອົາໄປປູກຕໍ່ອີກ ລອງເບິ່ງ. ໜາມຫຍ້າຍຸບນີ້ຖືວ່າເສຍແປນເບິດແລ້ວນີ້ເນາະ. ຄຳຫຼ້າບໍ່ເສຍກັບໃຜອັນນີ້ນະ? ເສຍກັບພໍ່. ແປນເອີດເຕີດບາດນີ້ເນາະ. ໂດຍ. ໜາມຫຍ້າຍຸບກໍບໍ່ມີບາດນີ້ ພີ່ນ້ອງເອີຍ. ເຫຼືອແຕ່ເລື່ອງອັນນີ້ແຫຼະ ຍັງແຕ່ເລື່ອງຍໍຊານເພິ່ນນັ້ນແຫຼະບາດນີ້ ພີ່ນ້ອງເນາະ ເພາະວ່າ ຍໍລິນປະຕູ ເລື່ອງເດີ່ນເລື່ອງຫຍັງກໍມັນແປນເບິດແລ້ວເດ້. ອອກມາບໍ່ໄດ້ບໍ່ ໃບຫຳເບິດ. ໂທ້ເນາະ ອອກບໍ່ໄດ້ບໍ່? ເຮັດໄດ້ບາດນີ້ ໄປພຸ້ນແຫຼະ ໄປພຸ້ນແຫຼະ ໄປ ໄປ ໄປນັ່ງຢູ່ພຸ້ນແຫຼະ ພີ່ນ້ອງເອີຍ. ໄປຫຳ ໄປ ໄປ ໄປພຸ້ນ ໄປ. ງຽບເຫງົາແທ້ມື້ນີ້. ປ້າປະເສີດ ປ້າປະເສີດກໍບໍ່ໄດ້ມາບໍ່ມື້ນີ້? ມາ ລາວເມືອແລ້ວ. ຮະ? ລາວເມືອແລ້ວ. ເມືອໃດ? ມາແລ້ວມີຊ່ຳຕິ ແລ້ວກໍເມືອເນາະ. ມາໃຫ້ຊິມລາວເມືອ. ເອີຍ ພີ່ນ້ອງເອີຍ ລາວມາປີ້ງ ປີ້ງຫຍັງ? ປີ້ງປາ ປີ້ງປາທູນັ້ນແຫຼະ. ປີ້ງປາທູໃຫ້ລາວກໍເມືອ. ພີ່ນ້ອງເອີຍ ສະບາຍດີເດີ ທາງນີ້ເດີ. ສະບາຍດີ. ເນາະ ບໍ່ໄດ້ຮົ່ມຢູ່ນີ້ຊົນເນາະ. ໃຄແນ່ເດ້ບໍ່ແຊນ. ບ່າວຈິດ ສາວມີນາ ແລ້ວກໍນ້ອງໄຊຫຼ້າ ພີ່ນ້ອງເອີຍ. ມື້ນີ້ເພິ່ນກະເຂົ້າມາທາງບ້ານຄຳຫຼ້າເນາະ. ໄປໄດ້ທາງອັນຊ່າງແກ້ວເພິ່ນໄປພຸ້ນບໍ່? ເພິ່ນອອກມາແລ້ວ. ເພິ່ນອອກມາແລ້ວ. ອອກມາຢູ່ເຮືອນພໍ່ປະສົງ. ຈັກໂມງ ອັນນັ້ນ ມື້ຄືນນີ້ເນາະ ເພິ່ນແລ້ວ? ຈັ່ງວ່າຕອນຝົນຕົກໆເລີຍ ເພິ່ນ ຕອນຝົນຕົກເລີຍ. ໂດຍ ກາງຄືນເລີຍນະເນາະ. ໜຶ່ງທີ່ເພິ່ນກໍພາກັນຂຸດ. ອໍ ບໍ່ ຄ່ຳມາ ແຕ່ລະຄົນ. ຝົນຕົກແຮງເດ້ເມື່ອວານນີ້ເນາະ. ໂດຍ ຝົນກໍຕົກແຮງ ພີ່ນ້ອງເອີຍ. ເປັນໜາວຕິ. ໂອ້ຍ ມື້ນີ້ກໍລາວ ທາງອ້າຍເພິ່ນກໍໄປພຸ້ນບໍ່? ໂດຍ ໄປແຕ່ອອກມາແລ້ວ ອອກມາພັກຜ່ອນ. ມື້ແລງບໍ່ໄດ້ໄປໃໝ່. ແລ້ວກໍກາງຄ່ຳກາງຄືນມັນກໍຄົບງານກັນຢູ່ຫັ້ນເນາະ. ຕາວັນໄປຫຼິ້ນນ້ອງແລ້ວໄໝ? ກໍໄປຢູ່ເມື່ອວານນີ້ກັບພີ່ນ້ອງເນາະ ກໍຈັກຊິເຮັດຈັ່ງໃດ ເຮົາກໍໄດ້ໄປຖ່າຍ ແຕ່ວ່າຖ່າຍແມ່ນ ເພາະວ່າເພິ່ນ ບໍ່ແລ້ວກໍເພິ່ນກໍເປັນໂລກປະຈຳໂຕເພິ່ນແດ່ຊີ້ນະ ກໍຊິເວົ້າແລ້ວກໍມັນເກີດອຸບັດຕິເຫດເນາະ ແບບວ່າເພິ່ນບໍ່ມີຫ້ອງນ້ຳຫ້ອງໃນ ແລ້ວກໍໄປຖ່າຍຢູ່ໃນປ່າອີ່ຫຍັງ ແລ້ວບັດນີ້ວ່າຖ່າຍ ບັດໄປເລືອກຖ່າຍຢູ່ຕະພັງຫ້ວຍບາດນີ້ເນາະ ແລ້ວພະລາດລົງມາເລີຍເນາະ ມັນບັດມີນ້ຳບາດນີ້ເນາະ ຄົນ 20 ປາຍ ພີ່ນ້ອງເອີຍ. ຕົວຫົວຄ່ຳ ອໍ ສະບາຍດີ. ສະບາຍດີ. ສະບາຍ ດັງ ກິນນຳຫຼັງໝູ່ເນາະ. ແນ່ ວັນຕອມຜຶກຢູ່ນະ ລະວັງໃດ. ລະວັງຫຍັງນະ? ລະວັງ ໄປເຜົາຢູ່ກິນນີ້. ເອົາແຕ່ເກືອນະ ຂ້ອຍວ່າ ເກືອກໍມັນຕອມນຳກັນນີ້. ເກືອໄດ້ ຢ່າມັນເກືອ ມັນຈະປອດສານພິດ. ບໍ່ ນີ້ໄດ້ ລ້ຽງຮອດແມງວັນພຸ້ນນະ. ພິລຶກພຸ້ນແຫຼະເນາະ. ໂອ້ຍ ມາຄຳຫຼາເນາະ. ລ້ຽງແມງວັນ. ເອີຍ ພີ່ນ້ອງເອີຍເນາະ ບໍ່ມີຫຍັງຫຼາຍ ມື້ນີ້ກໍໄດ້ພາກັນງຽບເຫງົາເດ້ບັດນີ້ ພີ່ນ້ອງເອີຍເນາະ. ທາງບ່າວໂອວ່າຫຍັງເພິ່ນກໍບໍ່ໄດ້ມາມື້ນີ້ເນາະ. ເບິ່ງພວກຫາແນວມາກິນກ່ອນ. ມີແນວກິນແລ້ວບັດນີ້. ຮະ? ເອົາມານຸສາແນວກິນ. ມີກະແນວຊິເປັນຫວັດເປັນໄອຫັ້ນແຫຼະ. ຫື ແນວຊິເປັນຫວັດເປັນໄອຫັ້ນແຫຼະ ລອງເບິ່ງນີ້. ແມ່ນຸ່ນເພິ່ນຊື້ອັນນັ້ນ ພີ່ນ້ອງເອີຍ ອ່ະ ລະ ໃຫ້ລູກ ອ້າຍແມັກ ຊື້ມາຕ້ອນກໍກິນນຳກັນໄດ້ ພີ່ນ້ອງ. ເອົ້າ ຮະ ມາຕ້ອນລູກກ່ອນ. ມາຕ້ອນລູກບໍ່? ເອົ້າ ໂອ້ຍ ແຕ່ວ່າລາວຊິແຊບກວ່າກັນ. ອັນນີ້ມັນເປັນຊັອກໂກແລັດເນາະ ຕົວນີ້ ຊັອກໂກແລັດບໍ່? ຕົວນີ້ລະແຊບຂ້ອຍ. ຕົວນີ້ບໍ່? ຕົວນີ້ ບໍ່ ຕົວນີ້ ແມ່ນບໍ່? ຄຳຫຼ້າເຄີຍກິນແລ້ວຈັກອັນນີ້? ຮະ? ຍັງ. ໂອ້ຍ ເອົາໄປໃຫ້ເພິ່ນແບ່ງໃຫ້ກິນ ໃຫ້ໝໍນ້ອຍແນະນຳ. ກໍແບ່ງກັນເດ້. ຮະ? ແບ່ງກັນເດ້. ແບ່ງເປັນດຽວເດີ. ບໍ່ໄດ້ຕິ ນ້ອງປານອ້າຍເດີ. ເອີ ອໍ ແມ່ນຸ່ນລາວຊື້ມາເຊົ້ານີ້ ແບ່ງດຽວ ແບ່ງດຽວ ມາພໍ່ແບ່ງມາ. ແຊບເລີຍ ເຮົາໄດ້ກິນແຊບກວ່ານີ້ຕິ. ອັນນີ້ເຂົາ ພໍ່ຊິກິນກັບເພິ່ນ. ເປັນຖົງດຽວ ເອົາແບ່ງມາ ເອົາຕົວນີ້ໃຫ້ອ້າຍ. ເພື່ອເປັນຖົງນ້ອຍ ເອົາຕົວນີ້ບໍ່ໃຫ້. ຂອບໃຈ. ຄືປາແດກ. ເອົາຕົວໃດໂຕ? ຂະໜົມ ຂະໜົມ. ເອົາມາເກັບ. ຫອມລະ ໄມ້ ໄມ້ຂ້ອຍ ມາ ມາຂ້ອຍ ເອົາລະ ຕອນແລງໆ ກໍຈະໃຫ້ທຳລາຍ. ບໍ່ ແລງແລ້ວ 3 ໂມງລະ. ສ່ວນ ຮະ ຍັງບໍ່ແລງຢູ່ບໍ່ຕິ? ຍັງຮ້ອນຢູ່. ນີ້ ເອົາໄດ້ກໍເອົາໄປເບິດ. ເອີ ໃຫ້ວ່າ ບໍ່ ມັນເຫຼືອບໍ່? ໂອ້ ແຊບເອີຍ. ແຊບຢູ່. ເທົ່າໃດກິນຢູ່ຫະ? ເອີ ມັນຢູ່ກິນບໍ່? ຫຶ? ບໍ່ຄິດບໍ່ຄ່ອຍມັກປານໃດຂະໜົມແບບນີ້ເນາະ. ເອີ ວ່າແລ້ວນອນກິນເລີຍ. ໂຫດກວ່າຂີ້ຄ້ານອີກ. ແຮງໂຫດກວ່າຂີ້ຄ້ານອີກ. ໂອ້ຍ ເຈົ້າ ມີແລ້ວຂອງເຈົ້ານະ. ມັນບໍ່ຫຼາຍພຸ້ນ. ເອີ ປັນໝູ່ກິນນຳເດີ ກິນຫຼາຍບໍ່ໄດ້ເດີ ເປັນຫວັດເດ້ ຈັກໜ້ອຍສັກຢາອີກເດ້. ແຂງແຮງເດ້. ຜູ້ໄປໃຫ້ແບ່ງໝູ່ກິນນຳ ເອີ. ຄືຂອງອັນນີ້ ເຂົາຊິຊື້ບໍ່ທັນລົງຈາກລົດ ເຫັນແມ່ນເປັນຂອງເພິ່ນຜູ້ດຽວ. ຈັກແມ່ນຂອງໃຜຕິບໍ່? ຈັກແມ່ນຢາກໄວ້ໃຜຕິ? ແຕ່ສາວເວນາຖືແລ້ວ ແລ້ວບາດ ບໍ່ແຊນບໍ່ຈິດ ເຂົາບໍ່ຄຳບໍ່ຈ້ອຍ ເຂົາມາຖືກໍແມ່ນຫິ້ວເປັນພວງລົງມາ ແມ່ນຂອງເພິ່ນຜູ້ດຽວ. ມາໃໝ່ເພິ່ນເນາະ. ແມ່ນ. ມາຂະໜົມມາກິນແດ່. ນີ້ແມ່ ແມ່ ແຊບເລີຍພີ່ນ້ອງ. ມາ ໝາກລຳໄຍຍັງກິນຢູ່. ເອີ ກິນແລ້ວ ໝາກລຳໄຍ ສາມີນາຍັງໃຫ້ກິນເນາະ. ບໍ່ໄດ້ ເອີ ໄດ້ບໍ່? ນະ ຂອງເຂົາເອື້ອຍເບິດແຫຼະ ຍັງຂອງໂຕບາດ ມັນກິນໄດ້ບາດ. ອໍ ຄັນຢູ່ໃກ້ກິນເດີບາດນີ້ ຄຳເມືອແຫຼະບໍ່ກິນບາດນີ້. ຢູ່ບ້ານຄຳຫຼ້າວັນນີ້ງຽບເຫງົາມາກ. ບໍ່ມີໃຜມາ. ຂະໜາດວ່າບັກຫຼາຍມາບັກຫຼາຍຄົນເດ້ເນາະ ເນາະ ໄວ້ໜ້ອຍຄົນເດ້ນີ້ກະ. ມັນກໍຕ່າງຢູ່. ແປກໆເນາະມື້ນີ້ເນາະ. ເຮົາເຫງົາ ເຮົາເຫງົາເດ້ ເຮົາເປັນຊາວບ້ານຊາວເວ. ມັນບໍ່ໄດ້ຍິນສຽງເຄື່ອງເດ້ ມັນຍິນສຽງເຄື່ອງປັ່ນໄຟ. ແບບນີ້ຕ້ອງອັນຫາງົບອັນວ່າເຮັດເຮືອນໄດ້ໄວໆ ແບບນີ້ ຈັ່ງເຫັນຊ່າງກໍລະກໍແກກ. ໂອ້ ງຽບເນາະ. ມັກ ເພິ່ນມາຕົກຫຳບໍ່ ຄ່ຳບໍ່ວັນ? ຕົກຫຳວັນ ຂາກັບ ຂາກັບຕົກຫຳ ໃກ້ຮອດບ້ານແລ້ວພໍດີຫຳ. ແຊບໆ ຄັກຫຼາຍພີ່ນ້ອງເອີຍ. ໄປຊະພີ່ນ້ອງເອີຍເນາະ ຈະໄດ້ຂໍໂຕຈົບຄລິບໄວ້ສ່ຳນີ້ກ່ອນ ບໍ່ມີຫຍັງເດີມື້ນີ້ພີ່ນ້ອງເອີຍເນາະ. ຢູ່ບ້ານບ່າວຄຳຫຼ້າກໍໄດ້ ງຽບເຫງົາມື້ນີ້ກໍໄດ້ເນາະ. ຕິດຕາມເບິ່ງເລື່ອງເຮືອນຊານພີ່ນ້ອງ ຖ້າເຮົາບໍ່ມີງົບກໍຖືວ່າໄດ້ຢຸດໄດ້ໂຈະໄປກ່ອນເນາະ ຈັກແມ່ນມື້ໃດຍາມໃດແລ້ວບາດນີ້ພີ່ນ້ອງເອີຍ. ເພາະວ່າບໍ່ມີງົບດຳເນີນການຕໍ່ເນາະ. ໄປໆຊະພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ.